ສະບາຍດີເນາະ ຈາກທີ່ຫ່າງຫາຍກັນໄປດົນ ມື້ນີ້ພາມາກິນຕຳອັນນີ້ ຕຳເຂົ້າປຸ້ນ ເບິ່ງ ຄືຊິບໍ່ເຜັດ ແຕ່ວ່າ ໂອ້ ຄວາມເຜັດ ເພາະວ່າຊີມກ່ອນລະ ເປັນແນວໃດ ໄປຊີມກັນເລີຍລູກຄ້າ ລູກຄ້າວ່າຊັ້ນ ໄລຟ໌ສົດຂາຍເຄື່ອງຫຼາຍ ແລ້ວກໍມາລູກຄ້າແລ້ວບັດນີ້ ມາຈັດການ. ສຸດຍອດ ມັນດູດນ້ຳເຂົ້າໄປໝົດລະ. ເຂົາຊິຕັ້ງກ້ອງຕັ້ງຫຍັງໄດ້. ຖົ່ວໂພທາງຫຼັງ ຫາຊິເປັນໜ້ອຍດຽວ ນ້ຳມັນດູດໝົດລະ ໂອ້ຍ ເສຍດາຍ ກໍຍັງມີຢູ່ໜ້ອຍໜຶ່ງເນາະ. ສຸດຍອດ. ນ້ຳສະກັດແອັບເປິ້ນປະສົມອັນເມລອນ ເປັນຊັ້ນກັນຢູ່. ຊື່ນໃຈ. ມາເລີຍ. ຕຳໝາກເຜັດແຫຼກ ມັນເລີຍບໍ່ເຫັນໝາກເຜັດ ໃສ່ໝາກເຜັດປະມານໝ່ອງ 15 ໜ່ວຍ. ສະໃຈ. ເລີ່ມແດງລະ. ຕັດໃຈ. ນ້ຳຊຸບເລີ່ມມາແລ້ວ. ວ່າຊິຕຳຫຼາຍ ຄືຊິກິນບໍ່ໝົດ ເພາະກິນເຂົ້າກ່ອນລະ. ໄປຊອກຊື້ລາບງົວບໍ່ໄດ້ ຫິວ ຢາກກິນລາບງົວ. ເຜັດ ນ້ຳຊຸບເລີ່ມມາລະ. ຫອມ ຫອມແອັບເປິ້ນປະສົມເມລອນ ຜ່ານ. ອີ່ມແຮງບໍ່ໄຫວລະ ໄປໄດ້ຝາກກົດໄລກົດແຊເດີ ຂອບໃຈ.